ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະໝ່ຳອີກແລ້ວ. ຕອນນີ້ຢູ່ທີ່ເຮືອນແມ່ເຖົ້າຄຳ ມາກັບສາວຫຼ້າໃຫຍ່ ມາຫາຊ່າງປ່ຽນ ຊ່າງວັນ. ໂດຍ ບັນຍາກາດກະບົດໆ ເຂົ້າໄປຫາຊ່າງວັນກັບຊ່າງປ່ຽນ ນີ້ເນາະ ທາງຫຼັງ. ສະບາຍດີຊ່າງວັນ. ໂດຍ ສະບາຍດີ. ຕັ້ງຊັກໂຄກບໍ່ມື້ນີ້? ຊິຕິດອັນເສກມັນຈັ່ງໄດ້ຕັ້ງ. ອໍ ຕິດທາງໃນແລ້ວກ່ອນ. ສະບາຍດີປ່ຽນ ແລ້ວມື້ນີ້ເນາະ ເຊົ້ານີ້ພໍດີແລ້ວ ຕອນບ່າຍກໍແລ້ວນະ. ທຳຄວາມສະອາດຂອບວົງກົບ ຂອບແຫວນ. ບໍ່ເຫັນແມ່ເຖົ້າ. ເພິ່ນດຶງໄຟຕຽມໝົດ ໃຫ້ແມ່ເຖົ້າ ແມ່ເຖົ້າເພິ່ນຢູ່ດິນບ່າວພາມີ ມາເບິ່ງຜັກເພິ່ນ ຜັກເພິ່ນກໍແຕກງາມແລ້ວໄດ໋. ແຈ່ວໝາກກອກເດ້ ໃສ່ຜັກຫອມປ້ອມ ຫຼື ຜັກຊີ. ຄັນມີຄົນຈ້າງ ອາດຈະພາກັນ ອັນ ໃຜມີຜ່ອນນາຍັງບໍ່ທັນແລ້ວ ໄປຫາຮັບຈ້າງກ່ຽວເຂົ້າ ບໍ່ ລູກເຮົາກໍຢູ່ນຳແມ່ຢູ່ເຊໂນ. ເຂົາບໍ່ໄດ້ເຂົ້າໂຮງຮຽນ ເຂົາຢູ່ພຸ້ນ ເຂົາຢູ່ພຸ້ນເລີຍ. ທຳອິດກໍເຂົ້າຢູ່ສະຫວັນນີ້ແຫຼະຫັ້ນ ມາຢູ່ນຳແມ່ຢູ່ພຸ້ນແດ່ ພໍໄດ້ຫາເງິນສອງຄົນ ຍື່ນແມ່ເຖົ້າແດ່ ຍື່ນແມ່ແດ່. ເລີ່ມປັ່ນລະ. ຍັງບໍ່ແຫ້ງຄັກປານໃດເນາະ. ປັ້ນເຊົ້າກັບຫຍັງຊະ ອ້າຍປ່ຽນ? ຕົ້ມໄຂ່ ຕົ້ມໄຂ່. ນອນຄົນດຽວບໍ່ເຈົ້າ? ບໍ່ມີຄູ່ແລ້ວ ຕ້ອງຫາຄູ່ມານອນນຳແດ່ເຮີ້ຍ. ຫາຄູ່ໄດ້ ລູກຫຼານກໍເອົາແຫຼະ. ຄັນມີຜູ້ມັກຜູ້ຮັກກໍເອົາຢູ່ເນາະ ອ້າຍປ່ຽນ. ກໍມີຜູ້ປາກຜູ້ລົມນຳແຫຼະ ເຮັດຢູ່ແຕ່ງຢູ່ແຕ່ງກິນໃຫ້ເຈົ້ານະ. ເຫງົາເດ້ ຫຼານບໍ່ຢູ່ນຳ. ແລ້ວຄາບເຊົ້ານີ້ ຄາບທ່ຽງເນາະ ຄາບທ່ຽງກໍແລ້ວແລ້ວນີ້. ບໍ່ຫຼາຍ ມາເປັນກຳລັງໃຈໃຫ້ຊ່າງປ່ຽນ ຊ່າງວັນ ໃກ້ແລ້ວ. ໂອ້ ຫາໜໍ່ໄມ້ມາເລີຍບໍ່ຈັກ ນ້ອງແອນນາມາແລ້ວ. ອ້າຍຂີ່ລົດຫາຢູ່ ເອົ້າ ຫວ່າງໜຶ່ງຄືວ່າເຫັນຢູ່ໂນນຫັ້ນ ເຈົ້າເຂົ້າໄປຫາໜໍ່ໄມ້ບໍ? ສະບາຍດີນ້ອງແອນນາ. ສະບາຍດີ. ໂອ້ ຫາຮອດຍ່າງມາ ຍ່າງມາ. ໂດຍ ໄດ້ຫຍັງມາ ໄດ້ບໍ່ໜໍ່ໄມ້? ບໍ່ໄດ້ ບໍ່ໄດ້. ໄປ ເຂົ້າໄປໃນພຸ້ນແຫຼະ. ດີໃຈແລ້ວນ້ອງແອນນາ ເຮືອນຊິແລ້ວແລ້ວ. ຊ່າງວັນເພິ່ນຕັດກະໂຫຼ. ແມ່ເຖົ້າໃກ້ຊິໄດ້ຢູ່ແລ້ວ ແມ່ເຖົ້າ. ແມ່ເຖົ້າມາ. ສະບາຍດີແມ່ເຖົ້າ. ສະບາຍດີ. ແອນນາຫາກໍຮອດ. ຮອດແລ້ວບໍ່? ຮອດແລ້ວເດ້ ຢູ່ໃນ. ຍິ້ມມາແຕ່ໄກ ເຮືອນຊິແລ້ວແລ້ວ ດີໃຈນຳແມ່ເຖົ້າ. ດີໃຈບໍ່ສາວແອນນາ? ໃກ້ຊິແລ້ວແລ້ວ ຊິໄດ້ຢູ່ເຮືອນໃໝ່ແລ້ວ ພັກຜ່ອນແມ່ນບໍ່? ຄັນໄດ້ຢູ່ເຮືອນໃໝ່ນີ້ພັກຜ່ອນກ່ອນບໍ່? ຈັກສອງສາມມື້ ໃກ້ແລ້ວເດ້ແມ່ເຖົ້າ. ເພິ່ນໂບກເສົານີ້ ແລ້ວກໍເພິ່ນຕິດກະໂຫຼ ຕັ້ງສະໂຄກ ທາສີ ທາສີແລ້ວເຂົ້າປະຕູນຳຫຼັງກັນແລ້ວແຫຼະ. ຍິ້ມມາແຕ່ໄກເລີຍນ້ອງແອນນາ ໄດ້ເຮືອນງາມແລ້ວ ຊ່າງເພິ່ນເຮັດໃຫ້. ເອົາໜໍ່ໄມ້ຫັ້ນມາໃຫ້ຊ່າງແກງໜ້ອຍໜຶ່ງ ໄດ້ບໍ່ຫຼາຍ. ໂດຍ. ເຈົ້າມາໃສແມ່ເຖົ້າ? ມາຈາກເພິ່ນເຈົ້າຂອງດິນເນີ ເຂົາມາສົ່ງຫຼັກຮົ້ວ. ສົ່ງຫຼັກຮົ້ວ? ສົ່ງຫຼັກຮົ້ວ. ສົ່ງຫຼັກຮົ້ວໃຫ້ໃຜ? ຫຼັກຮົ້ວໃຫ້ແມ່ເຖົ້ານີ້ແຫຼະ. ໂອ້ ນີ້ຈະໄດ້ເອົາມາ. ເຈົ້າກໍຊິຂຸດຝັງບໍ່? ເຈົ້າກໍຊິເລີ່ມອ້ອມຮົ້ວເລີຍ. ຢ້ານງົວເຂົາມາກິນຜັກກິນເຈົ້າບໍ່? ແມ່ນ. ໂດຍ. ບໍ່ໄດ້ອ້ອມ. ແອນນາກິນເຂົ້າເຊົ້າກັບຫຍັງແອນນາ? ຍັງກິນ ຍັງບໍ່ທັນໄດ້ກິນ. ມາກິນຢູ່ພີ້. ເອີ ແມ່ເຖົ້າໄດ້ກິນ. ຊື້ຫຍັງມາກິນຊະແມ່ເຖົ້າ? ບໍ່ໄດ້ມີຫຍັງເລີຍ. ອໍ ເຫັນເຮືອນແລ້ວຮູ້ສຶກແນວໃດນ້ອງແອນນາ? ດີໃຈ. ໃກ້ແລ້ວເດ້. ຊິນອນຫ້ອງທີສອງ ຫຼືຫ້ອງທຳອິດ? ນອນຫ້ອງໃດ ນອນຫ້ອງນັ້ນແຫຼະ. ອໍ ນອນຫ້ອງໃດກໍໄດ້. ແມ່ເຖົ້າຊິນອນຫ້ອງທີສອງ ຫ້ອງຂີ້ຕຸ່ນນອນຫ້ອງທຳອິດ. ເອີ ໄດ້ເຮືອນງາມແຫຼະ. ຈັກຊິທັນບຸນຫຼືບໍ່ເນາະແມ່ເຖົ້າ? ພໍໄດ້ມາຈອດລົດຈອດລາງຢູ່ເຮືອນແມ່ເຖົ້າ ມາຫຼິ້ນບຸນ. ອາກາດກໍເລີ່ມເຢັນ. ເຈົ້າພັກເຈົ້າ. ຫົດແລ້ວ ເຈົ້າຫົດແລ້ວແມ່ເຖົ້າ. ແນ່ ແອນນາຫົດໄດ້ແມ່ ຫົດໃຫ້ແມ່ເຖົ້າ. ອັນເລກຄູ່ຫະ ໃຊ້ເລກຄູ່ໜ້ອຍ. ຫົວສີໄຄກໍງາມ. ພໍໃສ່ຕົ້ມໃສ່ຫຍັງແລ້ວ ຫົວສີໄຄງາມອີ່ຫຼີ. ດິນງາມແດ່ແມ່ເຖົ້າ. ເອີ ເພື່ອຊິຮອດ ຍ່າງມາແຕ່ດົນບໍ່? ຊົ່ວໂມງປາຍພຸ້ນແຫຼະນີ້. ຍ່າງມານຳແມ່ເຖົ້າ. ອໍ ແມ່ເຖົ້າ ແມ່ເຖົ້າຍ່າງຕໍ່. ໂດຍ. ແຈ່ວມະກອກເດີແມ່ເຖົ້າ ແຈ່ວມະກອກໃສ່ຫອມປ້ອມ. ໂດຍ. ຝຸ່ນບໍ່ພໍບໍ່? ເອົາ ຄັນເຮົາມາແລ້ວຝາກໄວ້ນຳເຮົາເດີ. ຝຸ່ນນະນະ ເກັບໄວ້ແລ້ວເຮົາຊິໃສ່ລົດຈັກມາໃຫ້ ຕອນເຊົ້າແລ້ວກໍຕອນແລງຫົດ. ເອີ ໝາກມີ້ຍັງບໍ່ທັນໄດ້ປູກ ອ້ອມຮົ້ວກ່ອນບໍ່ແມ່ເຖົ້າ? ງົວ. ໂດຍ. ຫາຕາອີກ. ງາມ. ຫຼົກໃຫ້ມັນ ຫຼົກໃຫ້ມັນແຕກແມ່ເຖົ້າ. ເອີ ໃຫ້ມັນໄກໆ ໄດ້ກັບຜັກນີ້. ໂດຍ. ຜັກນີ້ຜັກໂບນ້ອຍ ນີ້ກໍເບີໄມ້ແລບ. ໂບ ນີ້ຜັກໂບໃຫຍ່ ນີ້ເຈົ້າເອົາຜັກໂບນ້ອຍ. ອໍ ເບີໄມ້ແລບ ອັນນັ້ນກໍແມ່ນອີທີ່ໄດ້ຊື່. ອັນນີ້ອັນຜັກບົວໃຫຍ່ບໍ່ນີ້? ນີ້ຜັກໂບໃຫຍ່. ອໍ ນີ້ອີທີ່ຊື່ຂອງແມ່ເຈົ້າ. ເຖົ້າ ໂອ້ ເບ້ຍໝາກຫຸ່ງກໍອອກແລ້ວ. ເບ້ຍໝາກຫຸ່ງກໍອອກແລ້ວ. ໂດຍ. ມັນໃຫຍ່ນີ້ຂ້ອຍຊິປູກເປັນແຖວໄປໝາກຫຸ່ງ. ໂດຍ. ກ່ອນ ມື້ແລ້ວບໍ່? ຍັງ. ອໍ ເຈົ້າຊິໄປບໍ່ນີ້? ໄປ ໄປນຳເຈົ້າ. ແອນນາກໍໄປພຸ້ນ. ແອນນາກໍໄປພຸ້ນແລ້ວ ເຂົາເບິ່ງ ກິນເຂົ້າຊິກ່ອນ. ໂອ້ຍ ກິນເຂົ້າ ສາວລາໃຫຍ່ເຮັດຂອງກິນບໍ່? ເຮັດກິນຂອງມີເອົາກິນມັນ. ອໍ ເອົາໄປເຂົ້າ. ໂດຍ ເອົາມື້ອື່ນຄ່ອຍຊິກິນມາ. ອໍ ໂດຍ ໂດຍ. ປູມາກ່ອນນີ້ ເອົາອັນນັ້ນນ້ຳໄຫຼໄປເຊ. ໂດຍ ນ້ຳໄຫຼໄປແລ້ວ ຄ່ອຍເອົາຄຸມາເຊີ. ໂດຍ. ມັນນ້ຳໂຕປຸ. ໄປເບິ່ງເສົານຳເຈົ້າຂອງດິນທີ່ເວົ້າທີ່ມາສົ່ງເຮີ. ອໍ ສົ່ງເສົາຮົ້ວ. ມາສົ່ງເສົາຮົ້ວ ສົ່ງ. ໂດຍ. ເສົາອັນນັ້ນນະ ຍັງບໍ່ມີນະ ໄປໄດ້ຍັງເຈົ້າ. ໂດຍ. ມາຮອດນີ້ກໍຝາກພໍ່ໆແມ່ໆ FC ທຸກທ່ານເປັນກຳລັງໃຈຄອບຄົວແມ່ເຖົ້າຄຳນີ້ເດີ ໃຫ້ຊ່າງປ່ຽນຊ່າງວັນ ແລະ ບ່າວຈະໝ່ຳ. ມາຮອດນີ້ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ. ມາຮອດນີ້ຝາກຊ່ອງບ່າວຈະໝ່ຳແດ່ເດີ ພໍ່ແມ່ FC ທຸກທ່ານ ຝາກເປັນກຳລັງໃຈຄອບຄົວບ່າວຈະໝ່ຳ ກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳ ແມ່ເຖົ້າ ແລະ ສາວແອນນາ ຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ສະບາຍດີເດີແມ່ເຖົ້າ ສະບາຍດີແມ່ເຖົ້າ. ໂດຍ.